ເອົາ ຕໍ່ໄປນ້ອງນາລີ ຍິ້ມ ງາມໆ ອຸ້ຍ ສາວພັນ ບໍ່ເບື່ອເດີນີ້ ອ້າຍກໍກິນນະ ນ້ອງຫົວ ແມ່ສີຍັນ ເມຍແລ້ວວະ? ຮະ? ເຮັດຫຍັງ? ຜູ້ບ່າວມີເມຍແລ້ວ? ຄືອັນນະ ຮະ? ຈັກໜ່ອຍ ອ້າຍບໍ່ໄດ້ເຊື່ອຫັ້ນນະ ນັ້ນ ໂອເຄ ເອົາໄມຂຶ້ນເທິງແດ່ ລຳບໍ່ເຄື່ອງຮຽນເດີ. ອໍ ນ້ອງຫົວບໍ່ໄດ້ເຂົ້າຮຽນບໍ່? ຮຽນ ເສຍດາຍເດ້ເນາະ ຕອນ ມ. ສົງສານນ້ອງນີ້ບໍ່ໄດ້ເຂົ້າໂຮງຮຽນ ບໍ່ຮູ້ໜັງສືເນາະ. ບໍ່ທັນເຂົ້າສ່ຳນ້ອງຫົວເນາະ. ນ້ອງຫົວ ມື້ນີ້ບໍ່ໄດ້ໄປໄຮ່ບໍ່? ບໍ່ໄດ້. ຕອນແລງໄປບໍ່? ບໍ່ໄປ. ບໍ່ໄປ. ອໍ ເຮັດໄຮ່ເຮັດສວນຢູ່ບໍ່? ຮະ? ເຮັດໄຮ່ເຮັດສວນຢູ່ບໍ່? ອົວເຕບໍ່? ອົວ ອົວ ອົວເຕ ອາຈີ. ສະບາຍດີ ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນທີ່ເຄົາລົບຮັກແພງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົ່າໄປເຊັ່ນເກົ່າເໝືອນເຄີຍອີກແລ້ວພີ່ນ້ອງເນາະ. ຕອນນີ້ບ່າວນຶກຢູ່ບ້ານນ້ຳປຸຍ ເມືອງພຽງ ແຂວງໄຊຍະບູລີ ສປປ ລາວເໜືອເນາະ. ຈຸດປະສົງມື້ນີ້ບ່າວນຶກກໍຊິມາຫຼິ້ນນຳນ້ອງຊົວເນາະ ນ້ອງຊົວທີ່ບ່າວນຶກເຄີຍໄດ້ໄປຖ່າຍຄລິບຢູ່ໃນງານເທດສະການບຸນກອງເຂົ້າໃຫຍ່ຢູ່ເມືອງພຽງເນາະ. ແຕ່ນ້ອງກຳລັງຄາວຽກຢູ່ເນາະ ບ່າວນຶກກໍເລີຍມາແວະມາຫຼິ້ນຢູ່ສະຖານທີ່ແຫ່ງນີ້ພີ່ນ້ອງເນາະ. ກໍຄືບ່ອນນີ້ກໍເປັນຈຸດທີ່ ບ່ອນທີ່ເພິ່ນຈັດງານບຸນກິນຈຽງຊົນເຜົ່າມົ້ງເນາະ ຢູ່ທີ່ນີ້ເນາະ. ແຕ່ມັນກາຍໄປແລ້ວ ມັນຜ່ານໄປແລ້ວພີ່ນ້ອງເນາະ. ພໍດີບ່າວນຶກເຫັນຜູ້ສາວມົ້ງສາມຄົນ ຜູ້ງາມແຮງພີ່ນ້ອງເນາະ. ແໝ ສະບາຍດີ. ອູ້ ມີແຕ່ຜູ້ງາມໆເນາະ. ຜູ້ສາວມົ້ງຫຼືຜູ້ສາວລາວ? ລາວລຸ່ມບໍ່? ຜູ້ສາວມົ້ງເນາະ. ດຽວອາຊິຖາມນ້ອງຄົນນີ້ກ່ອນ. ສະບາຍດີ. ສະບາຍດີ. ໂດຍ ຊື່ວ່າຈັ່ງໃດ? ຊື່ຍົວ. ຊື່ຍົວ ນ້ອງຍົວ. ອັນນີ້ແມ່ນຊື່ເປັນມົ້ງເລີຍເນາະ ແມ່ນບໍ່? ພາສາລາວເລີຍນະ. ຮະ? ສາລາວເລີຍບໍ່? ອໍ ນ້ອງຍົວແມ່ນບໍ່? ນ້ອງຍົວຈັກປີແລ້ວ? 16. 16 ປີ. ໂອ້ ງາມເນາະ ນ້ອງຍົວງາມໄດ໋ 16 ປີ. ມີຜູ້ບ່າວແລ້ວບໍ່? ບໍ່ມີ. ບໍ່ມີ. ໂສດຢູ່ແມ່ນບໍ່? ແມ່ນ. ເອົາແທ້ໄດ໋ ຜູ້ບ່າວນ້ອງກຳລັງເບິ່ງຢູ່ໄດ໋. ຄັນນ້ອງຕົວະ ຕ້ອງແທ້. ຍັງເຂົ້າໂຮງຮຽນຢູ່ບໍ່? ບໍ່ເຂົ້າແລ້ວ. ອໍ ບໍ່ເຂົ້າແລ້ວ. ນ້ອງມາຈາກບ້ານໃດ? ບ້ານນ້ຳຫຍາບ. ບ້ານນ້ຳຫຍາບ ບ້ານນ້ຳຫຍາບ ເມືອງພຽງ ພີ່ນ້ອງເນາະ. ແມ່ນ. ຢູ່ບ້ານນ້ຳຫຍາບນີ້ຮູ້ຈັກນ້ອງເຊຍ ຮູ້ບໍ່? ນ້ອງເຈຍ. ຮູ້. ຮູ້ເນາະ. ຫຼືວ່າເອີ້ນນ້ອງອາເລຍບໍ່? ອາເລຍກໍໄດ້ເນາະ ບໍ່? ຮູ້ຈັກຢູ່ແມ່ນບໍ່? ແມ່ນ. ອ້າຍກໍເຄີຍໄປຫຼິ້ນຢູ່ນ້ຳຫຍາບຢູ່ເນາະ. ຈົບຜູ້ງາມເນາະ. ເອົາ ຕໍ່ໄປ ໂດຍ ຂອບໃຈເດີ. ຂອບໃຈ. ໂດຍ ສະບາຍດີ. ບໍ່ແມ່ນເຕະນ້ອງບໍ່? ບໍ່ແມ່ນຕິ? ສະບາຍດີ. ສະບາຍດີ. ໂດຍ ຊື່ວ່າແນວໃດ? ຄົນງາມ. ຊື່ອາຈີ? ຊື່ຫົວ. ຊື່ຫົວແມ່ນບໍ່? ອໍ ຫົວຊີ້ບໍ່? ມີໄມ້ໂທແມ່ນບໍ່? ຫົວ. ຫົວ ບໍ່ມີໄມ້ໂທ. ບໍ່ມີໄມ້ໂທຫຍັງເລີຍເນາະ. ບໍ່ມີວັນນະຍຸດເນາະ. ຫົວ ຫົວ ຊື່ຫົວເນາະ. ນ້ອງຫົວຈັກປີແລ້ວ? ຮະ? 15. 15 ປີບໍ່? ໝູ່ຊ່ວຍບອກໃຫ້ເນາະ. ເບິ່ງກ້ອງເບິດໜຶ່ງກ່ອນ ຄົນງາມເນາະ. ນ້ອງຄ້າຍໆຄືນ້ອງການີ້ ຄ້າຍຄືນ້ອງກາຢູ່ຫ້ວຍສະແງມພຸ້ນນະ. ອ້າຍກໍເຄີຍໄປຖ່າຍຢູ່. ນ້ອງຫົວ ນ້ອງຫົວ 15 ປີແມ່ນບໍ່? ນ້ອງຫົວເດ ມາຈາກບ້ານໃດ? ຢູ່ບ້ານນ້ຳຫຍາບ. ບ້ານນ້ຳຫຍາບຄືກັນບໍ່? ອໍ ສາມຄົນນີ້ມາຈາກບ້ານນ້ຳຫຍາບເບິດແມ່ນບໍ່? ຜູ້ສາວບ້ານນ້ຳຫຍາບງາມພີ່ນ້ອງເນາະ. ບໍ່ເຫັນອາຍຕິ ເຫັນແຕ່ຜູ້ສາວຕິ. ໃຫ້ເຫັນອາຍແດ່ກໍໄດ້. ອ້າຍຖາມຮອດໃສແລ້ວເມື່ອກີ້ ລືມ. ອ້າຍເຫັນຫອມບັນ ຮະ ຢູ່ບ້ານນ້ຳຫຍາບເນາະ. ນ້ອງຫົວບໍ່? ຫົວເດ ມີຜູ້ບ່າວແລ້ວບໍ່? ບໍ່ມີເທື່ອ. ບໍ່ມີເທື່ອ. ຈີບໄດ້ບໍ່? ອ້າຍຈີບໄດ້ບໍ່? ໄດ້. ຄວາມຈິງລະອ້າຍມີປົວເນຍແລ້ວ ມີປົວເນຍ. ອ້າຍຢອກຊື່ໆເດີ ອ້າຍເປັນຄົນຢອກຕະຫຼົກເດີ. ນ້ອງຫົວ ມາເຮັດຫຍັງຢູ່ນີ້? ມາຫຼິ້ນຊື່ໆບໍ່? ຫຶ? ແມ່ນ. ອໍ ມາຖ່າຍຮູບບໍ່? ໂອ້ ຢູ່ບ່ອນນີ້ຖ່າຍຮູບງາມແມ່ນບໍ່? ອໍ ຢູ່ນ້ຳຫຍາບບໍ່ມີບ່ອນຖ່າຍຮູບບໍ່? ບໍ່ມີສະຖານທີ່ຖ່າຍຮູບບໍ່? ບໍ່ມີ. ບໍ່ມີນະ. ນ້ຳຫຍາບມັນບໍ່ໃຫຍ່ສ່ຳນີ້ບໍ່? ໃຫຍ່. ໃຫຍ່ເນາະ. ຄືຊິມີປາຫຼາຍໃນນີ້ນະ. ຈັກໜ່ອຍເຮົາໄປງົມປາເນາະ ໄປຈັບປາເນາະ ໄປຈັບປາ ເຂົ້າໃຈບໍ່? ເຂົ້າໃຈ. ຈັກໜ່ອຍເຮົາໄປຈັບປາເນາະ. ນ້ອງຫົວ ໂອເຄ ຂອບໃຈເດີ. ດຽວ ຍັງບໍ່ມີແຟນເດີແມ່ນບໍ່? ບໍ່ມີ. ໂສດແທ້ໆນີ້. ອ້າຍລືມຂໍເບີເດ້. ດຽວ ນ້ອງ ອ້າຍລືມຊື່ແລ້ວ ນ້ອງຍົວ ແມ່ນບໍ່? ນ້ອງຍົວ ຈື່ເບີບໍ່? ຈື່ ບໍ່ຈື່. ດຽວຂໍເບີນ້ອງຍົວບຶດໜຶ່ງກ່ອນ ຈຶ່ງໄປຂໍເບີນ້ອງຫົວ ແລ້ວກະນ້ອງຕໍ່ໄປເນາະ ນ້ອງນາລີແມ່ນບໍ່? ນ້ອງນາລີ ໂອ້ ນ້ອງນາລີ ນ້ອງນາລີ ຄົນກະງາມ ຊື່ກະມ່ວນເນາະ. ເບິ່ງນະ. ໂອເຄ ອ່ານມາເລີຍກະໄດ້ ອ່ານມາເລີຍ ນ້ອງຍົວອ່ານມາເລີຍ ມາໃຫ້ອ່ານກະໄດ້ມາ. ດຽວຜູ້ໃດຢາກທັກຈີບນ້ອງຍົວເນາະ ຂ້ອຍເອງວ່າຊັ້ນ ເນາະ 02076497280. ໂອເຄ ຂອບໃຈ. ເອີຍ ໜ້າປົກກະງາມເນາະ ຕົວຈິງກະງາມພີ່ນ້ອງເນາະ. ໂປຣໄຟກະງາມ ຕົວຈິງກະງາມພີ່ນ້ອງເນາະ. ເອົາ ນ້ອງຫົວເນາະ ນ້ອງຫົວນີ້ ຜູ້ໃດຢາກທັກຈີບ ຢາກລົມ ຢາກຄຸຍ ຢາກໂທຫຼິ້ນນຳນ້ອງ ໂທຫຼິ້ນນຳໄດ້ເດີເນາະ. ໜ້າຮັກສົດໃສເນາະ ຮູບໂປຣໄຟກະງາມເນາະ ຕົວຈິງກະແຮງງາມພີ່ນ້ອງເນາະ. ນີ້ເນາະ ເບີຂອງນ້ອງຫົວເນາະ 02077071214. ຖືກແລ້ວບໍ່ເບີນີ້? ບໍ່ແມ່ນເບີເກົ່າບໍ່? ບໍ່ແມ່ນ. ເບີປັດຈຸບັນເລີຍເນາະ. ບໍ່ຕ້ອງຕົວະອ້າຍໃດ ຄືອັນອ້າຍມາສຳພາດຜູ້ສາວມົ້ງຢູ່ນີ້ແຫຼະ ເຂົາເວົ້າເບີຜິດໃຫ້ ທັກຫາກໍບໍ່ໄດ້ ໂທຫາກໍບໍ່ໄດ້. ໂອເຄ ຂອບໃຈເດີ. ດຽວມາຫານ້ອງນາລີກ່ອນເນາະ. ເຮົາຮູ້ຊື່ແລ້ວນ້ອງນາລີເນາະ. ສະບາຍດີນ້ອງນາລີ. ໂດຍ ສະບາຍດີ. ຍໍຊົງ ແມ່ນບໍ່? ແມ່ນ. ຍໍຊົງແປວ່າສະບາຍດີແມ່ນບໍ່? ແມ່ນ. ເຄີຍມີຄົນມາສຳພາດແບບນີ້ບໍ່? ບໍ່. ຕື່ນເຕັ້ນຈັກໜ້ອຍໄດ້ແມ່ນບໍ່? ແມ່ນ. ນ້ອງນາລີ ຈັກປີແລ້ວ? 40 40. ຮະ? 14. ແມ່ນ. ອໍ ຄິດວ່າ 40 ຊິ ອ້າຍຕົກໃຈໝົດເດ້. 14 ປີແມ່ນບໍ່? ແມ່ນ. 14 ປີ ແຕ່ວ່າຜູ້ໃຫຍ່ແລ້ວເນາະ. ມັນຍັງຕົກ ໂອ້ຍ ວີ ມາ ອ້າຍຢືມໜ່ອຍເດີ ຢືມໄດ້ບໍ່? ໄດ້. ຕ້ອງເອົາອັນອຸປະກອນອີ່ຫຍັງມາເນາະ ແຕ່ງໜ້າແຕ່ງຕາເນາະ. ນ້ອງນາລີ ນ້ອງນາລີໄດ້ມີຜູ້ບ່າວແລ້ວບໍ່? ບໍ່ມີ. ບໍ່ມີ ໂສດແມ່ນບໍ່? ໂສດ. ແຈກເບີໄດ້ບໍ່? ໄດ້. ເອົ້າ ຈື່ເບີຢູ່ບໍ່? ເວົ້າມາເລີຍກໍໄດ້. 02099. ມາ ອ້າຍອ່ານກໍໄດ້ ອ້າຍນຶກອ່ານກໍໄດ້ ອ້າຍຊື່ນຶກເດີ. ໂດຍ. ຈື່ຊື່ອ້າຍບໍ່? ບໍ່. ເອົ້າ ອ້າຍເວົ້າເມື່ອກີ້ນີ້ເດ້ ຊື່ຫຍັງ? ບໍ່ຈື່. ອ້າຍຊື່ນຶກເດີ ລອງເວົ້າໄດ້ບໍ່? ນຶກ. ນຶກ. ເນາະ ອັນນີ້ແມ່ນເບີຂອງນ້ອງ ປາດ ໂທ້ໆ ໂປຣໄຟພີ່ນ້ອງເນາະ. ເອົ້າ ບໍ່ເຫັນໜ້າຊ້ຳເດ້. ມົວໆ ເຮັດ ຮະ ບໍ່ຢາກໃສ່ ບໍ່ຢາກໃຫ້ເຫັນໜ້າເນາະ. ມົວໆ ແຕ່ວ່າຍັງງາມຢູ່ເດ້. ຕົວຈິງກໍແຮງງາມພີ່ນ້ອງເນາະ. ໃສ່ຊຸດມົ້ງຢູ່ເນາະ. ອາບົງຕົວເຕ້ຍ ຊາຍໜ້າຮັກ. ໂອ້ ສູງກວ່າອ້າຍຊ້ຳວ່າຕົວເຕ້ຍເດ້. ສູງຢູ່. ອັນນີ້ແມ່ນເບີຂອງນ້ອງນາລີເດີ 02099437267. ຜູ້ໃດຢາກລົມຢາກຄຸຍຢາກແຊັດຫຼິ້ນນຳນ້ອງນາລີກໍທັກຫາທາງເບີນີ້ເລີຍເດີ. ຂອບໃຈເດີ. ໂດຍ. ໂດຍ. ມານີ້ກ່ອນ ນ້ອງຫົວ. ອ້າຍຢາກໄປຫຼິ້ນບ້ານພວກນ້ອງເດ້. ໄດ້. ຈັບມາໄດ້ບໍ່? ໃຫ້ເຈົ້າ. ຈັບມາ. ເປັນຜູ້ງາມເນາະ. ດຽວອ້າຍຂໍອະນຸຍາດຖ່າຍມົວໆແດ່. ໃຫ້ມັນແຈ້ງໆດີ. ປາດໂທ້ ຢ່າລືມເບິ່ງຕົວເອງຢູ່ໃນຊ່ອງຢູທູບອ້າຍເດີ. ພິມເບິ່ງຕອນນີ້ກໍໄດ້ ບ່າວນຶກ ເຜົ່າໄປ ເປັນພາສາໄທ. ຢູທູບ ຮູ້ຢູທູບບໍ່? ເຟສບຸກກໍໄດ້ ເຟສບຸກມັນກໍຄືຢູທູບ ເປັນພາສາໄທ ບ່າວນຶກ. ຍິ້ມບຶດໜຶ່ງກ່ອນ. ເອົາ ຕໍ່ໄປນ້ອງນາລີ ຍິ້ມ. ງາມໆ. ອຸ້ຍ ສາວບ້ານນ້ຳຍາບຄືຜູ້ງາມເນາະ. ນ້ອງອາເລຍກໍຜູ້ງາມເດ້ ຢູ່ພຸ້ນນະ. ແຕ່ມື້ນີ້ນ້ອງອາເລຍບໍ່ມາເນາະ. ງາມເນາະ ນ້ອງນາລີ ນ້ອງຍົວ. ອ້າຍຈື່ຊື່ພວກນ້ອງໝົດແລ້ວ. ແຕ່ພວກນ້ອງຈື່ຊື່ອ້າຍບໍ່? ອ້າຍເວົ້າໃຫ້ນາລີຟັງເມື່ອກີ້ນີ້ ອ້າຍຊື່ຫຍັງ? ນຶກ. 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 ນອນົກ. ນຶກ. ແມ່ນໆ ນອນົກ ກໍໄກ່ ສະຫຼະອຶ ອ່ານວ່າຈັ່ງໃດ? ນຶກ. ນຶກ. ແມ່ນ. ນ້ອງນາລີວ່ານຶບ ນຶບ. ເວົ້າຖືກແລ້ວ ເກັ່ງແລ້ວ ເກັ່ງແລ້ວ. ຄົ້ນຫາແລ້ວບໍ່? ຄົ້ນຫາອັນ ນີ້ ອັນນັ້ນແລ້ວບໍ່? ນ້ອງໆເພິ່ນຢາກຢືມໂທລະສັບບ່າວນຶກຖ່າຍຮູບຖ່າຍຄລິບວ່າຊັ້ນເນາະ. ໄດ້. ຮະ? ມາ ມາ ຂຽນໃຫ້ ພາສາໄທເດີ. ອັນນີ້ຢູທູບແມ່ນບໍ່? ເຟສ. ເອົາເຟສກໍໄດ້. ເອົາ ບ່າວ ນີ້ ເຫັນບໍ່? ເຫັນບໍ່? ເຫັນ. ອັນນີ້ພາສາລາວແລ້ວ ພາສາມົ້ງອ້າຍບໍ່ຮູ້ເລີຍ. ຊິເປົ່າລົມບໍ່? ເປົ່າລົມເປົ່າ ບ່າວນຶກ. ອັນນີ້ແມ່ນຢູທູບແມ່ນບໍ່? ແມ່ນ. ດຽວໆ ມັນມີສອງຊ່ອງ. ອັນນີ້ຊ່ອງໃຫຍ່ເດີ. ເນຍ ອ້າຍໄປຖ່າຍຜູ້ສາວຢູ່ອັນຫຍັງເກາະ ກິວແຄມ. ຮູ້ຈັກກິວແຄມບໍ່? ຮູ້. ມີໝູ່ເພື່ອນຢູ່ກິວແຄມບໍ່? ມີ. ມີຢູ່. ປຶບ ປຶບ ບ່າວນຶກ ຈະເປົ່າ ຈະເປົ່າອາຈີ ຈັບໄວ້ແໜ້ນໆເດີ. ເປັນຈັ່ງໃດ ຕື່ນເຕັ້ນບໍ່? ຕື່ນເຕັ້ນບໍ່? ອ້າຍມາຖ່າຍຄັ້ງແລກເນາະ. ນີ້ ອັນນີ້ແມ່ນເຟສບຸກ. ຢູທູບແມ່ນເບິ່ງນີ້ ກໍຊື່ດຽວກັນນັ້ນເລີຍ. ຄັນຢາກເບິ່ງ ສ່ວນຫຼາຍນີ້ອາດຈະລົງຄລິບຍາວຢູ່ໃນຢູທູບເດີ. ຄລິບສັ້ນອາດຈະລົງຢູ່ໃນ ແລ້ວນ້ອງປອກແລ້ວບໍ່ຕາ. ຮູ້ຈັກຄົນໃນນີ້ບໍ່? ລອງເບິ່ງດູ. ເຮັດຕະຫຼົກແດ່ ອີ່ຫຍັງຕ່າງໆຢູ່ຫັ້ນແຫຼະ. ມີຄົນກົດໄລເປັນພັນ ເປັນໝື່ນ ເປັນແສນກໍມີ. ຈັກໜ້ອຍນີ້ພວກນ້ອງກໍຊິເປັນຄົນດັງແຫຼະ ດັງໄຟ. ຮູ້ຈັກຄົນນີ້ບໍ່? ສອງຄົນນີ້ບໍ່? ບໍ່ຮູ້ນະ. ບໍ່ຮູ້ແມ່ນບໍ່? ຈັກໜ້ອຍເຮົາຊິເຕັ້ນຢູ່ນີ້ແຫຼະ ອາຊີບຕະຫຼົກ. ເຕັ້ນໄດ້ບໍ່? ໃນຕິກຕັອກນະ ໄດ້ເນາະ. ນ້ອງ ນ້ອງຫົວ ນ້ອງຫົວຊິບໍ່? ຫົວ ແນວໃດ? ຫົວ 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 ຫົວ. ພິມໃຫ້ເບິ່ງດູ ພິມໃຫ້ເບິ່ງດູ. ມັນໂຕຫໍຫານບໍ່ ຫຼືວ່າໂຕຫໍເຮືອນ? ຫຶ? ໂຕຫໍຫານບໍ່ ຫຼືວ່າໂຕຫໍເຮືອນ? ໂຕຫໍເຮືອນ. ຫໍເຮືອນບໍ່? ຫໍເຮືອນ ໂຕວໍວີແມ່ນບໍ່? ແມ່ນ. ແລ້ວກໍໄມ້ກົມ. ແມ່ນ. ບໍ່ມີວັນນະຍຸດບໍ່? ບໍ່ມີ. ອ້າວ ເອົ້າ ອ້າຍກໍຖາມເມື່ອກີ້ແລ້ວວ່າມີໄມ້ໂທບໍ່ນ້ອງ? ຂ້ອຍກໍວ່າ ຮະ? ບໍ່ມີ. ບໍ່ມີນະ. ເອົ້າ ນ້ອງໃສ່ໄມ້ໂທຫຍັງ? ໂອ້ ໄມ້ໂທບໍ່? ໄມ້ໂທກໍຄືຢູ່ເທິງຫັ້ນບໍ່? ອັນນີ້ ມົ້ວວ່າ ຫົວ ມົ້ວບໍ່? ຄັນມົ້ວມັນຫົວ ຫົວ ຫົວ ຫົວກໍໄດ້. ຫົວແມ່ນແລ້ວ ຫົວ. ມີໄມ້ໂທແລ້ວຫົວ. ງາມເນາະ. ພວກນ້ອງກິນເຂົ້າກັບຫຍັງຄືວ່າງາມແທ້? ກິນເຂົ້າກັບນ້ຳເສັ້ນ. ເອີຍ ກິນເຂົ້າກັບນ້ຳ. ນ້ອງໂຢກິນເຂົ້າກັບນ້ຳ. ນ້ອງນາລີໄດ້ກິນເຂົ້າກັບຫຍັງຄືງາມ? ຄືກັນ. ຕ້ອງຕ່າງກັນ. ກິນເຂົ້າກັບໝາກເຜັດເດ້. ນ້ອງຫົວເດ້ ກິນເຂົ້າກັບຫຍັງຄືງາມແທ້? ກິນເຂົ້າກັບນ້ຳ. ບາງຄົນເຂົາວ່າກິນເຂົ້າອາບນ້ຳວ່າຊັ້ນເດ້. ອັນນັ້ນມັນບໍ່ແມ່ນ. ລົງໄປ ກິນເຂົ້າອັນນັ້ນ ກິນເຂົ້າກັບນ້ຳນີ້. ກິນເຂົ້າອັນນັ້ນ. ບໍ່ ຜູ້ສາວມົ້ງບາງຄົນນີ້ ອ້າຍຖາມວ່າ ນ້ອງຄືງາມແທ້ ກິນເຂົ້າກັບຫຍັງເນາະ? ກິນເຂົ້າອາບນ້ຳວ່າຊັ້ນ. ຮູ້ບໍ່? ກໍຄື ແຕ່ອອກເຂົ້າໄປກິນຢູ່ນັ້ນ. ບໍ່ ທຳອິດອ້າຍກໍຄິດວ່າເປັນແນວນັ້ນ ແຕ່ຄວາມຈິງແລ້ວ ເຂົ້າຫັ້ນນະ ມັນໄປອາບນ້ຳຫັ້ນນະ ເອົາລົງຖ້ວຍແລ້ວກໍເອົານ້ຳໃສ່. ຕະຫຼົກແຮງເນາະ. ໂອ້ ອັນນັ້ນກໍເປັນຜູ້ສາວແມ່ນບໍ່? ແມ່ນ. ເຈົ້າບໍ່ເຫັນຍ່າງໄປ? ອໍ ສອງຄົນນັ້ນບໍ່? ເມື່ອກີ້ ເມື່ອກີ້ນີ້ຍ່າງ ສາມຄົນບໍ່? ອໍ ແມ່ນບໍ່? ແມ່ນ. ແມ່ນນະ. ໄປກໍເຫັນ. ເຮົາຍ່າງຫຼິ້ນໄດ້ບໍ່? ໄດ້. ເຮົາຍ່າງຫຼິ້ນຕາມແຄມນ້ຳໄດ້ບໍ່? ໄດ້. ໄດ້ເນາະ. ເຮົາຊິຖ່າຍຄລິບຢູ່ພຸ້ນ ງາມແຮງ. ໄປ ພາອ້າຍເລາະຫຼິ້ນເບິດໜຶ່ງ ອ້າຍແບບ ບໍ່ເປັນຫຍັງ ລັອກຄໍໄວ້ນີ້. ດຽວນະ ທາງນີ້ແຫຼະ. ໄປທາງໃດບໍ່? ຢູ່ນີ້ບໍ່? ເຝົ້າລົດເດີ. ໃຫ້ອັນໂປນີ້ອ້າຍເຝົ້າລົດກໍໄດ້ ເປັນຫຍັງ. ບໍ່ມີຄົນລັກດອກ. ຄັນເຂົາລັກຂອງພວກນ້ອງ ເຂົາກໍລັກຂອງອ້າຍແຫຼະ. ອ້າຍເອົາຂະໜົມມາກໍ ອ້າຍຊື້ຂະໜົມມາກ່ອນ. ດຽວເອົາຂະໜົມໃຫ້ນ້ອງກິນໄປກ່ອນ. ເອົາ ມານີ້ກ່ອນ. ຂອບໃຈ. ໂດຍ. ເອົາ ຂອບໃຈ. ນ້ອງຫົວ. ຍັບມາພີ້ແດ່ ບໍ່ຕ້ອງຢ້ານ ບໍ່ເປັນຫຍັງ ມີອ້າຍບໍ່ຕີດອກເດີ. ເອົາຜູ້ລະຊອງລະເດີ ມັນເປັນຫົງໜ້ອຍເດ້. ເອົາ ນ້ອງຫົວ. ໂດຍ ນ້ອງຍົວ. ໂດຍ ນ້ອງນາລີ. ອ້າວ ຊິເກັນເລີຍ ບໍ່ເປັນຫຍັງ ສະບາຍໆ ບໍ່ຕ້ອງຢ້ານເດີ ບໍ່ເບື່ອດອກ. ຫຼືວ່າໃຫ້ອ້າຍນຶກກິນກ່ອນ? ກິນກໍໄດ້. ຮະ? ຫຼືວ່າຢ້ານອ້າຍເບື່ອ? ບໍ່ແມ່ນບໍ່? ເບື່ອແລ້ວອ້າຍຊິກິນໃຫ້ເບິ່ງເດີ. ນີ້ ດຽວຄືກັນເດ້ ເຫັນບໍ່? ມີພາສາຄືກັນ. ມາ ອ້າຍກິນກ່ອນເດີ ພວກນ້ອງບໍ່ຕ້ອງກິນກ່ອນກໍໄດ້ ຢ້ານເບື່ອ. ອ້າຍກິນກ່ອນກໍໄດ້. ບໍ່ຢາກ. ຮະ? ບໍ່ຢ້ານເດີ. ບໍ່ຢາກ. ນີ້ ໄປກິນກ່ອນກໍໄດ້. ອັນນີ້ ນ້ອງນາລີ ເອົາໄປເຫັນນ້ອງນາລີຊ້ຳ. ເອົ້າ ແຕ່ຈະກິນນ້ຳເດ້ເນາະ ຄັນກິນອັນນີ້ເນາະ. ພວກນ້ອງບໍ່ໄດ້ເອົານ້ຳມາບໍ່? ກິນນ້ຳຢູ່ນັ້ນກໍໄດ້. ກິນນ້ຳຢູ່ພຸ້ນກໍໄດ້ວ່າຊັ້ນ. ບໍ່ເບື່ອເດີນີ້ ອ້າຍກໍກິນນະ. ເງືອກໄປອ່ອນຂຶ້ນທັກທາຍເດີ. ເກັບໄວ້ເປັນທີ່ເປັນບ່ອນເນາະ. ຈະກິນນ້ຳເນາະ ກິນນ້ຳພຸ້ນໄປໄປ. ບໍ່ ກໍນ້ຳນີ້ ຮະ? ກິນບໍ່ໄດ້ບໍ່? ຄິດວ່າກິນໄດ້ເດ້. ກິນບໍ່ໄດ້. ພາພວກນ້ອງເນາະ ບໍ່ຕ້ອງຈົນແຂນຄໍຫຼອກ. ຂີ້ເຫຍື້ອນີ້ບໍ່ຕ້ອງຖິ້ມສະຊາຍເດີ. ຕ້ອງ ບໍ່ມີຖົງຂີ້ເຫຍື້ອກະ ເຮົາກະເກັບໄວ້ກ່ອນ ໃສ່ຖົງເສື້ອຖົງສົ້ງໄວ້ກ່ອນເດີ. ສາວນ້ຳຫຍາບຄືງາມເນາະ. ຈັກໜ້ອຍເຮົາໄປອາບນ້ຳເນາະ. ໄປ. ອາບໄດ້ບໍ່ນ້ອງ? ໄດ້ ນ້ອງຫົວ ໄດ້ບໍ່? ໄດ້. ເອົ້າ ເວົ້າຫຼິ້ນເວົ້າແທ້ນີ້. ແທ້ ຊິອາບນ້ຳແທ້? ອາບທັງໂຕເລີຍນະ. ອາບໃຫ້ປຽກເບິດ. ແທ້ນະ? ແທ້. ອ້າວ ວ້າ ບໍ່ໜາວບໍ່? ບໍ່ໜາວ. ນ້ອງນາລີເດ້ ນ້ອງນາລີເດ້ ບໍ່ໜາວບໍ່? ບໍ່ ບໍ່ໜາວ. ບໍ່ໜາວບໍ່? ນີ້ພຸ້ນ ຜູ້ສາວຢູ່ພຸ້ນເນາະ. ສາວນ້ຳປຸ້ຍຫຼາຍເນາະ. ບໍ່ມີຜູ້ບ່າວແລ້ວເນາະ. ມີແຟນແລ້ວນະ. ມີແຟນແລ້ວເນາະ. ພວກນ້ອງຄືຮູ້ຊັ້ນນະ? ເອົ້າ ເຈົ້າບໍ່ເຫັນ ອາດຈະບໍ່ເຫັນ. ດຽວເດີ ດຽວເດີ ໄປນຳກັນເລີຍ. ປາດ ໂຊກດີທີ່ອ້າຍເຈີຜູ້ສາວງາມນ້ຳຫຍາບ. ຄິດວ່າບໍ່ເຈີຜູ້ສາວແລ້ວມື້ນີ້ ຄິດວ່າບໍ່ມານແລ້ວເດ້. ດຽວໆ ອ້າຍຕ້ອງຢູ່ເບື້ອງໃດນີ້ຈຶ່ງເຫັນແຈ້ງດີ. ອ້າຍມານີ້ໄດ້ຈັກມື້ລະ? ອ້າຍມາມື້ກີ້ນີ້ ມື້ເຊົ້ານີ້ ອ້າຍຢູ່ອັນໄຊຍະ. ແຕ່ວ່າອ້າຍເອົາເມຍຢູ່ບ້ານດົງຫຼວງ ເມືອງພຽງ ຢູ່ບ້ານເມືອງພຽງ. ອ້າຍຢູ່ໄຊຍະຫວາ? ແມ່ນ ອ້າຍຢູ່ໄຊຍະ ເມືອງໄຊຍະ. ອ້າຍມາເອົາເມຍຢູ່ເມືອງພຽງ. ນ້ອງຫົວ ແມ່ສີຍຳຍັກເດີ. ເຮັດຫຍັງເກາະ? FC FC ນ້ຳຫຍາບ FC ອ້າຍນະ. ໂດຍ ເວົ້າບໍ່ໄດ້ເລີຍ. ດຽວ ໄມຢູ່ນຳໃຜ? ຈັບແລ້ວຫັ້ນກໍໄດ້. ໂອເຄ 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 ຜູ້ໃດຊິລົງນຳກ່ອນ? ໄປ. ແຮ່ງວ່າຢາກກິນນ້ຳຢູ່ນີ້ເນາະ. ນີ້ຜູ້ບ່າວມາອາບນ້ຳຫັ້ນນະ ຜູ້ບ່າວນ້ຳປຸ້ຍ. ແມ່ນ ແມ່ນຜົວ ມີເມຍແລ້ວ. ມີເມຍແລ້ວບໍ່? ເອົ້າ ພວກນ້ອງຄືຮູ້ຊັ້ນນະ? ເອົ້າ ເບິ່ງສະພາບກໍມີເມຍ. ຮະ? ເບິ່ງສະພາບວ່າຊັ້ນ ເຂົາເປັນຜູ້ບ່າວຢູ່. ຜູ້ບ່າວມີເມຍແລ້ວ. ຜູ້ບ່າວມີເມຍແລ້ວຫວາ? ຮະ? ຜູ້ບ່າວມີເມຍແລ້ວ. ຄືອັນນະ ຮະ? ມີເມຍແລ້ວ. ຈັກໜ້ອຍອ້າຍຊິໃຫ້ພວກນ້ອງຮ້ອງເພງຜູ້ລະເພງໄດ້ບໍ່? ບໍ່ໄດ້. ພາສາ ເພງມົ້ງກໍໄດ້. ບໍ່ຮູ້ຮ້ອງ. ບໍ່ຮູ້ຮ້ອງ. ລາວ ຊາດລາວຕັ້ງແຕ່ໄດ້ມາ ຊິຮ້ອງເພງຊາດຫວາ? ໂອ້ ໄປຫຼິ້ນນຳສອງຄົນໄດ້ບໍ່? ສາມຄົນເນາະ. ດຽວໆ ຄືໄທບ້ານອ້າຍຢູ່ນີ້. ຮຶບ ເອົາລົງມາອາບນ້ຳ. ແໝ ໂອ້ ສາວນ້ຳປຸ້ຍ ດຽວໆໆ ຜູ້ໃດ ແໝ ຜູ້ສາວເນາະ ສາວນ້ຳປຸ້ຍນີ້ແມ່ນບໍ່? ໂອ້ ສະບາຍດີເດີ ສະບາຍດີ. ເນາະ ຄືຄຸ້ນໆຢູ່ເນາະ. ບໍ່ຖ່າຍເຂົາກໍໄດ້ ຖ່າຍພວກນ້ອງເນາະ ຖ່າຍຄົນງາມນີ້ແຫຼະເນາະ. ໂອ້ ເຮົາຊິອາບນ້ຳຢູ່ໃສ? ເຮົາອາບນ້ຳຢູ່ໃສ? ປາ ອູ້ ປາ ເຈ ເຈແມ່ນບໍ່? ເຈ ເຈແປວ່າປາແມ່ນບໍ່? ເຈ ເຈແປວ່າປາແມ່ນບໍ່? ເຮົາອາບນ້ຳຢູ່ນີ້ກໍໄດ້ ມາ ໄປ ຢູ່ນີ້ເລິກເນາະ. ບຸນສົງການກໍມາອາບນ້ຳຢູ່ນີ້ເດ້. ຮະ? ບຸນສົງການ ບຸນສົງການບໍ່? ກໍມາອາບນ້ຳນີ້ທຸກປີ. ແທ້ຫວາ? ກິນນ້ຳຕະຫຼອດ. ຮະ? ກິນນ້ຳຕະຫຼອດ? ຜູ້ນີ້ມານ້ຳນີ້ ຜູ້ນີ້ກິນນ້ຳນີ້ ນະ. ໂອ້ ນ້ອງຫົວບໍ່ ກິນນ້ຳບໍ່? ໂອ້ຍ ສະບາຍດີຜູ້ສາວ ສະບາຍດີຢູ່ບໍ່? ໜາວບໍ່? ພວກນ້ອງມາແຕ່ໃສເກາະ? ນະ ຢູ່ບ້ານນ້ຳປຸ້ຍນີ້ບໍ່? ໂອ້ ຮູ້ຈັກນ້ອງມີຊົງບໍ່? ຮູ້ຈັກນ້ອງກາລູບໍ່? ຮະ? ຈິບເປົາ ຈິບເປົາ ລຸມເປົາ ໃຫ້ລຸມມົງ ແຕ່ອ້າຍບໍ່ຮູ້ລຸມມົງ ໂອ້ ເອົາໃຜຊິລົງກ່ອນ? ໄປ ຂ້ອຍລົງກໍໄດ້. ເອີ ໄດ້ ຢູ່ກະຕັ້ງ. ເອົ້າ ນ້ອງຫົວຊິລົງກ່ອນເຫຼືຫັ້ນ ຊິອາບນ້ຳກ່ອນເຫຼື? ໂອ້ຍ ໜາວບໍ່ໜາວນີ້ເນາະ. ຢູ່ກະຕັ້ງ. ມີປາບໍ່? ມີປາບໍ່? ມີ ມີຢູ່. ລອງຈັບເບິ່ງດູ. ຮະ? ຈັບໃຫ້ອ້າຍເບິ່ງດູ. ບໍ່ ນ້ອງຫົວ ນ້ອງລາລີບໍ່ກ້າລົງເລີຍເນາະ ໃສ່ຖົງຕີນເນາະ. ໃສ່ຖົງຕີນ ບໍ່ຖ້າລົງກໍໄດ້. ຕອນອ້າຍໄປບຸນກິນຈຽງບ້ານນ້ຳຍາມນີ້ ຄືວ່າເຫັນນ້ອງຢູ່ກໍຄຸ້ນໆຢູ່. ສ່ວນນ້ອງນີ້ຄືນ້ອງຊີ ນ້ອງຊີ ໝູ່ຂອງນ້ອງອາເລຍນະ ແລ້ວກໍນ້ອງໄມ້ເດ້ ນ້ອງອາໄມຊິບໍ່ ຊື່ ອ້າຍກໍບໍ່ຄ່ອຍຮູ້ປານໃດ. ຄືຊິມີປາຫຼາຍເນາະ. ເຮົາບໍ່ເອົາອັນໜ້າກາກມາເມື່ອກີ້ ມາດຳ. ເຮົາຜູ້ສະຄອນເຈຍເທົ່າ ມົວເຈ ມົວບໍ່? ຈິມົວ ມີຫຍັງ? ບໍ່ແມ່ນມີປາບໍ່ຊັ້ນນະ? ປາຈັ່ງໃດກໍ ນີ້ເດ້ເຈ ເຈບໍ່? ເຈ ອໍ ນ້ອງຫົວ ຮ້ອງເພງເບິ່ງດູ. ບໍ່ ບໍ່ ເພງອັນ ອ້າຍຮ້ອງໄດ້ຢູ່ກໍອັນເພງໜຶ່ງອັນ ເລັງມົວໄດ້ເຊຍຫັ້ນນະ. ນັ້ນ ໂອເຄ ເອົາໄມຂຶ້ນເທິງແດ່ ບໍ່ໄດ້ຍິນສຽງ. ເອົາຍົກໄມຂຶ້ນເທິງແດ່. ໂອເຄ ອ້າຍຊິເລີ່ມຕົ້ນເດີ. ເລັງມົວໄດ້ເຊຍ ກໍມູຍາສັນດູຕື່ນ. ໂອເຄ ມ່ວນໆ. ຈະປອກກໍຊື່ເຮົາເຟ ປອກກໍຕູເຟ ຮ້ອງໃຫ້ມັນຈົບເດ້ ຮ້ອງໃຫ້ຈົບເດ້ ຈຶ່ງໄດ້ກິນຂະໜົມອີກ. ເອົາ ບໍ່ໄດ້ຍິນສຽງນ້ອງ ຢູ່ໄກເດ້ເນາະ. ບໍ່ໄດ້ຍິນສຽງນ້ອງຫົວຊ້ຳ ນ້ອງຫົວຢູ່ໄກໂພດ. ຈັກໜ້ອຍອ້າຍກໍຊິໄປນຳຍາບ ໄປຫຼິ້ນຢູ່ເຮືອນໄດ້ບໍ່? ຫຼິ້ນຢູ່ບ້ານນ້ອງໄດ້ບໍ່? ໄດ້. ອໍ ມີຜູ້ສາວຫຼາຍບໍ່? ມີ. ແຕ່ພວກນ້ອງນີ້ຕ້ອງແມ່ນຜູ້ສາວທີ່ງາມປະຈຳໝູ່ບ້ານເລີຍເນາະ ແມ່ນບໍ່? ເຂົ້າໃຈບໍ່? ເຂົ້າໃຈ. ດຽວອ້າຍຊິເວົ້າຄືນເດີ. ນ້ອງນາລີເຂົ້າໃຈ ນ້ອງສອງຄົນຍັງບໍ່ເຂົ້າໃຈແມ່ນບໍ່? ອ້າຍວ່າຈັ່ງຊີ້ ຜູ້ສາວຢູ່ບ້ານນ້ຳຍາບກໍຫຼາຍຄົນຢູ່ ແຕ່ພວກນ້ອງນີ້ສາມຄົນນີ້ຈະງາມແບບອັນດັບໜຶ່ງຫັ້ນນະ ເຂົ້າໃຈບໍ່? ຕອນນີ້ ແມ່ນບໍ່? ເອົາ ອ້າຍກໍບໍ່ຮູ້ແຫຼະ ໃຫ້ FC ເບິ່ງເດ້ຕອນນີ້. ນ້ອງຫົວແມ່ນບໍ່? ນ້ອງຫົວຄົນງາມ ນ້ອງຍົວຄົນໜ້າຮັກ ນ້ອງນາລີ. ອ້າວ ຄືບໍ່ມືດຢູ່ທາງນີ້ ບໍ່ມີແສງ ຕ້ອງຢູ່ທາງນີ້ເນາະ. ທາງນີ້ງາມ ເຫັນບໍ່? ມີແຕ່ຜູ້ຈົບຜູ້ງາມເນາະ. ຕົວໄທດ້ວຍແຫຼະ ບໍ່ເປັນສະພາບ ແຕ່ບໍ່ເປັນເຈົ້າຕົວໄທດ້ວຍ. ອ້າຍຢາກຕິດຕິກຕັອກນຳພວກນ້ອງເດ້ ໄດ້ບໍ່? ເອົ້າ ເຂົາຢ້ານອາຍເນາະ ແມ່ນບໍ່? ຫຼືວ່າເຂົາອາຍ? ບໍ່ເຊື່ອ ເຂົາມີຜົວແລ້ວ. ຮະ? ມີຜົວແລ້ວນະ? ນ້ອງມີຜົວແລ້ວ? ອ້າວ ຄິດວ່ານ້ອງນ້ອຍມີຜົວແລ້ວ. ຜູ້ໃດມີຜົວ? ອໍ ຮູ້ຈັກນ້ອງອີ່ຫຍັງເກາະ ດາລານະ ນາງງາມນະ ນາງງາມ ນາງງາມບ້ານນ້ຳປຸ້ຍນະ ນ້ອງອາເລຍຊິຊົງ ອີ່ຫຍັງເກາະ ນ້ອງອາເລຍຊົງ ຜູ້ອັນເປັນອັນນາງງາມບຸນກອງເຂົ້າໃຫຍ່ຫັ້ນເດ້. ປະ ຮະ? ຊື່ປາເຊຍບໍ່? ປາເຊຍ ປາເຊຍ ຢູ່ອັນນະ ມົງຊົງນີ້ນະ ແມ່ນນ້ຳປຸ້ຍນະ ນາງງາມອັນນາງທິດາບຸນກອງເຂົ້າໃຫຍ່ຫັ້ນນະ ຕົວແທນບ້ານນ້ຳປຸ້ຍຫັ້ນ ບໍ່ຮູ້ບໍ່? ພວກນ້ອງບໍ່ໄດ້ເບິ່ງເຟສບໍ່? ເຕັ້ນໃນຕິກຕັອກເນາະ. ສາວນ້ຳປຸ້ຍ ແຕ່ຜູ້ສາວມົ້ງຄືກັນເນາະ. ອັນນີ້ແມ່ນສາວນ້ຳຍາບເດີ. ຜູ້ສາວມົ້ງມີແຕ່ຜູ້ງາມເບິດເນາະ. ໄປກັບບ້ານເດີບັດນີ້ເຮົາ. ເປັນເສື້ອຄືຍາວ ອາຈິ ບໍ່ ມື້ໜ້າ ມື້ໜ້າ ບໍ່ແມ່ນມື້ນີ້ ມື້ໜ້າ. ພວກນ້ອງຄ່ອຍຍ່າງໄດ້ບໍ່? ອ້າຍຊິລົງ ຄ່ອຍໆຍ່າງ. ປາດ ຄືງາມເນາະ. ຈັ່ງວ່າມັນຊິໝັ້ນໃຈກວ່າຕົວເກົ່າ ຫຍອກ. ງາມເນາະ ກິນເຂົ້າກັບນ້ຳກໍຍັງງາມ ເຫັນບໍ່? ກິນເຂົ້າກັບນ້ຳກໍຍັງງາມເນາະ. ແລ້ວເມື່ອກີ້ອ້າຍຖາມນ້ອງຍົວ ບໍ່ໄດ້ເຂົ້າໂຮງຮຽນແລ້ວແມ່ນບໍ່? ແລ້ວນ້ອງເດ? ບໍ່ ບໍ່ໄດ້ເຂົ້າແລ້ວ. ອອກ ມ.ຫຍັງ? ອອກນຳກັນບໍ່? ບໍ່. ນາລີຍັງເຂົ້າບໍ່? ບໍ່. ອອກໝົດແລ້ວ. ອອກ ມ.ຫຍັງ? ອອກ ມ.ຫຍັງ? ຂ້ອຍອອກ ມ.1. ນ້ອງນາລີເດ? ອອກ ມ.2. ລຳບໍ່ເຄື່ອງຮຽນເດີ. ອໍ ນ້ອງຫົວບໍ່ໄດ້ເຂົ້າຮຽນບໍ່? ຮຽນ ເສຍດາຍເດ້ເນາະ. ຕອນ ປ.1 ປ.1 ອອກ ກໍຈະເກົ່າອີກ. ເອົາ ເວົ້າແທ້ໆ ນ້ອງຫົວບໍ່ໄດ້ເຂົ້າຮຽນບໍ່? ເຂົາໃຫ້ ເຂົາ ປ.1 ຊື່ ເຂົາຢາກມາເປັນ. ໂອ້ ເສຍດາຍເດ້ເນາະ. ເສຍດາຍເດ້. ພວກນ້ອງຢ່າຟ້າວມີຜົວໄວໄດ້ບໍ່? ບໍ່. ຢາກໃຫ້ພວກນ້ອງເປັນນາງເອກອ້າຍຕະຫຼອດໄປ. ຊິໃຫ້ພວກນ້ອງເປັນຄົນດັງແລ້ວບັດນີ້ ດັງໄຟ. ຊັ້ນ ສົມມຸດແຊັດນຳໝູ່ຄູ່ໄດ້ບໍ່? ແຊັດເປັນພາສາລາວນະ. ບໍ່ໄດ້ເຂົ້າໂຮງຮຽນບໍ່ໄດ້ເລີຍເນາະ ມີແຕ່ອັດສຽງໄວ້ແມ່ນບໍ່? ບັນທຶກສຽງໄປບໍ່? ແຊັດເປັນພາສາລາວໄດ້ບໍ່? ບໍ່ໄດ້. ບໍ່ໄດ້ແມ່ນບໍ່? ລາວມັນບໍ່ໄດ້ຕິ. ຮະ? ລາວບໍ່ໄດ້ຕິ. ຮະ? ດຽວ ລາວບໍ່ໄດ້. ແມ່ນໆ ອ້າຍຮູ້ແລ້ວ ພວກນ້ອງນີ້ຂຽນໄດ້ຢູ່ ແຕ່ວ່ານ້ອງຮວນນີ້ແບບບໍ່ໄດ້ເຂົ້າໂຮງຮຽນເນາະ. ສົງສານນ້ອງເດ້. ເອົ້າ ບໍ່ແມ່ນແມ່ລາວບໍ່ໃຫ້ລາວຮຽນ ລາວບໍ່ຢາກຮຽນ. ນ້ອງບໍ່ຢາກຮຽນບໍ່? ບໍ່ແມ່ນເທື່ອ. ບໍ່ແມ່ນເທື່ອ. ຮຽນບໍ່ ຮຽນບໍ່? ຊິຮຽນຕໍ່ບໍ່? ບໍ່ ບໍ່ມີເງິນ ບໍ່ໄດ້ຮຽນ. ອໍ ຄັນຕອນນີ້ເດ ຄັນມີເງິນສົ່ງຮຽນ ຮຽນບໍ່? ຮະ? ອີຫຍັງ ແຕ່ກີ້ລຳບາກແມ່ນບໍ່? ກິນໄດ້ບໍ່? ອາຈິ ອາຈິ ນ້ອງຍົວ ເວົ້າຫຍັງ? ຮະ? ແຟນ. ເຮີ້ຍ ແມ່ນຫຍັງແຟນ? ບໍ່ແມ່ນ ບໍ່ແມ່ນ ພໍ່ແມ່ໂທຫາ. ນັ້ນ ເມື່ອກີ້ນາຍເວົ້າຫຍັງ? ຫຶ? ເມື່ອກີ້ນາຍເວົ້າຫຍັງ? ກິນຂະໜົມແລ້ວເຮັດຫຍັງ? ຫຶ? ໂອ້ຍ ຂີ້ປາ ຂີ້ເຫຍື້ອ. ບໍ່ເປັນຫຍັງຊັ້ນນະ. ພໍດີມັນເຂົາຖິ້ມຂີ້ເຫຍື້ອຊິຈູດຢູ່ນີ້ແຫຼະ. ມື້ໜ້າບໍ່ຕ້ອງຖິ້ມຂີ້ເຫຍື້ອສະຊາຍເດີ. ນີ້ ເຂົາເຈົ້າກໍມາຖ່າຍຮູບເດ້ເນາະ ເຫັນບໍ່? ງາມ. ໂທລະສັບພວກນ້ອງຖ່າຍຮູບງາມບໍ່? ຖ່າຍອ້າຍນຶກເດ້. ດຽວອ້າຍຊິຖາມເດີ. ນ້ອງຫົວ ຫົວ ຈື່ຊື່ອ້າຍບໍ່? ອ້າຍຊື່ຫຍັງ? ບໍ່ຮູ້. ນັ້ນ ນ້ອງເດ້ ຈື່ຊື່ອ້າຍບໍ່? ບໍ່ຈື່. ໂຈ ເອົ້າ ໂຈນ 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 ແມ່ນໂຈນ ໂຈນ ມັນຫຍັງໂຈນ ໂຈນ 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 ໂຈນ. ຮະ? ຈື່ຊື່ອ້າຍບໍ່? ບໍ່ຈື່ແລ້ວ ບໍ່ຈື່ແລ້ວ. ອ້າຍຊື່ນຶກເດີ. ນຶກ. ດຽວບັດນັ້ນເນາະ ອ້າຍຊິທັກຫາ. ມື້ໜ້າອ້າຍຊິໄປສຳພາດນ້ອງຫົວກ່ອນເນາະ ເຫັນບໍ່? ນ້ອງຫົວ ແລ້ວກໍນ້ອງນາລີ. ແລ້ວກໍລົມນຳພໍ່ແມ່ເດີ. ມີອັນອ້າຍຄົນໜຶ່ງ ອ້າຍນຶກ ນັກສຳພາດ. ຢຸດ ຢູ່ນີ້ງາມແຮງ ພວກນ້ອງ. ສະຕັອບ. ອ້າຍນຶກຕົກຂຸມ. ໂອ້ ຈັກໂມງແລ້ວຕອນນີ້ນະ? ນ້ອງຫົວ ຈັກໂມງແລ້ວ? 9 ໂມງ. ຮະ? 11 ໂມງ 9 ໂມງ. ເຫັນໃຫ້ລູກໂມງ. ສົງສານນ້ອງນີ້ ບໍ່ໄດ້ເຂົ້າໂຮງຮຽນ ບໍ່ຮູ້ໜັງສືເນາະ. ບໍ່ທັນເຂົ້າສ່ຳນ້ອງຫົວເນາະ. ຫົວ ກົ້ມຫຼາຍ. ເພື່ອນບໍ່ເຫັນໜ້ານ້ອງຫົວ. ມື້ໜ້າກ່ອນຊິໄປຫຼິ້ນເຮືອນນ້ອງເນາະ. ນ້ອງຫົວບໍ່ໄດ້ຮຽນໜັງສືເລີຍພີ່ນ້ອງເນາະ ເສຍດາຍໂອກາດເນາະ ບໍ່ທັນເຂົ້າຊ້ຳ. ວ່າຟັງເພງອີກ ເພງມົ້ງເນາະ ເພງມົ້ງ. ພວກນ້ອງຊິກັບເຮືອນບໍ່ ຫຼືວ່າຈັ່ງໃດ? ກັບເຮືອນເນາະ. ອໍ ມື້ນີ້ບໍ່ໄດ້ໄປໄຮ່ໄປສວນບໍ່? ມື້ແລງ. ນ້ອງຫົວ ມື້ນີ້ບໍ່ໄດ້ໄປໄຮ່ບໍ່? ບໍ່ໄດ້. ຕອນແລງໄປບໍ່? ບໍ່ໄປ. ບໍ່ໄປ. ອໍ ເຮັດໄຮ່ເຮັດສວນຢູ່ບໍ່? ຮະ? ເຮັດໄຮ່ເຮັດສວນຢູ່ບໍ່? ບໍ່ເຕບໍ່? ບໍ່ເຕ ອາຈີ ເຕັມເບລ ເຕັມເບລ. ແປວ່າຫຍັງ? ແປວ່າຫຍັງ? ໝາກເດືອຍບໍ່? ເຂົ້າ ເຂົ້າ. ເຕັມເບລນີ້ຊິເວົ້າເຂົ້າ. ອ້າຍບໍ່ຮູ້ເດ້ນະ. ອ້າຍຮູ້ແຕ່ນ້ອງ ອ້າຍຮູ້ແຕ່ຊື່ນ້ອງ ນ້ອງຫົວ. ແຕ່ຜູ້ງາມເນາະ. ໂທ້ ຕອນນີ້ບ່າວນຶກກະມາເນາະ ກັບນ້ອງໆເພິ່ນມາຮອດບ່ອນເກົ່າແລ້ວເນາະ. ໃສ່ຂະໜົມໝົດແລ້ວບໍ່? ກິນໝົດແລ້ວບໍ່? ໄມ່ ກໍຊອບ. ອ້າວ ກໍຊອບ ຍັງ ຢູ່ອະ? ຂອບໃຈ. ໂດຍ ອ້າວ ນ້ອງ ຂອບໃຈເດີ. ໂດຍ ອ້າວ ນ້ອງນາລີ. ຂອບໃຈ. ໂດຍ ກິນຫຼິ້ນເດີ. ມື້ໜ້າກ່ອນອ້າຍຊິໄປເຮືອນພວກນ້ອງແລ້ວ ອ້າຍໄປບ້ານພວກນ້ອງ ອ້າຍຊິຊື້ຂະໜົມໄປເປົາໜຶ່ງ. ດຽວໆ ພວກນ້ອງຊິກຽມເຄື່ອງກັບແລ້ວບໍ່? ອ້າຍກັບນຳໄດ້ບໍ່? ໄດ້. ໄດ້ບໍ່? ໄດ້. ແທ້ບໍ່? ແທ້. ອັດສາມໄປເດ້ ອັດສີ່ໄປ ອັດສີ່ ອັດສີ່ໄປ. ໄປລະ. ວ້າວ. ໄປ. ໄປ. ຊິຖ່າຍຕິກຕັອກຢູ່ນີ້ກ່ອນ ຈັ່ງກັບເນາະ. ອ້າຍກໍຊິຫຼິ້ນຕິກຕັອກນຳພວກນ້ອງແຫຼະ. ຮະ? ກໍໄປເຕະ ໄປເຕະຢູ່. ໄປດຽວກໍຈອຍ ດຽວກໍຈອຍ. ເອົາ ຊິໄປໄຮ່ເຫຼືອ? ເອົາ ນ້ອງໂຍຊິໄປໄຮ່ແມ່ນບໍ່? ນ້ອງນາລີບໍ່ໄດ້ໄປບໍ່? ບໍ່ ບໍ່ໄດ້. ອໍ ໂອເຄ ຂອບໃຈພວກນ້ອງເດີ. ໂອເຄເນາະ ມື້ນີ້ໂຊກດີພີ່ນ້ອງເນາະ ໄດ້ເຈີກັບນ້ອງ ນ້ອງຍົວ ນ້ອງນາລີ ນ້ອງ ຫົວ ຫົວ. ນ້ອງຫົວ ນ້ອງຫົວ ນ້ອງຫົວ. ເອົາຈິ ດີຕົ້ນນ້ອງນີ້ບໍ່ໄດ້ຮຽນໜັງສືນະ ເຂົ້າໃຈບໍ່? ບໍ່ເຂົ້າ. ອ້າຍສົງສານນ້ອງ ລອງເວົ້າເປັນພາສາມົ້ງດູ ດີຕົ້ນນ້ອງຫັ້ນນະ ດີຕົ້ນສົງສານ. ລອງເວົ້າເປັນພາສາມົ້ງວ່າຈັ່ງໃດ? ເຂົ້າໃຈແລ້ວ. ຍ້ອນນ້ອງບໍ່ໄດ້ຮຽນໜັງສືນະ. ຄົນອື່ນຮູ້ໜັງສືເບິດ ແຕ່ວ່ານ້ອງບໍ່ຮູ້ໜັງສື ສົງສານແຮງ. ຕອນນີ້ເດ ຄັນມີຄົນຊຸກຍູ້ ນ້ອງຮຽນບໍ່? ຫຶ? ຮຽນບໍ່? ບໍ່ຮູ້ເທື່ອ. ຂ້ອຍບໍ່ໄກ ຊິເປົາລີ ຊິເປົາ. ເປົາ. ຮູ້ໜັງສືນີ້ຍາກເດ້. ໂອເຄເດີ ຂອບໃຈເດີ. ບໍ່ເຊົາຕິດຕຽວເນີ. ບໍ່ເຊົາເອີຍ ບໍ່ເຊົາເອີຍ. ຂອບໃຈເດີ. ເອົ້າ ນ້ອງນາລີ ໃສ່ເສື້ອນີ້ຄືງາມແທ້. ໂອເຄພີ່ນ້ອງເນາະ ຂອບໃຈຂອບຄຸນນ້ອງຍົວ ນ້ອງນາລີ ນ້ອງຫົວຫຼາຍໆເດີ. ມື້ໜ້າຊິມາຫຼິ້ນນຳໃໝ່ຢູ່ບ້ານພຸ້ນແຫຼະ ບ້ານນ້ຳຍາບພີ່ນ້ອງເນາະ. ນ້ອງໆເພິ່ນກະ ມື້ນີ້ກະນິໄສໃຈຄໍດີພີ່ນ້ອງເນາະ ຍິ້ມແຍ້ມແຈ່ມໃສນະ ມີແຕ່ຜູ້ໜ້າຮັກ ເປັນຕາຮັກຕາແພງເບິດພີ່ນ້ອງເນາະ ເປັນຜູ້ສາວມົ້ງເນາະ ໄວ 15 16 ປີພີ່ນ້ອງເນາະ. ໂອເຄ ເອົາ ສຳລັບຄລິບນີ້ ບ່າວນຶກກັບນ້ອງໆເພິ່ນກໍຂໍລາພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນໄປກ່ອນ ແລ້ວເຈີກັນໃນຄລິບຕໍ່ໄປເດີ. ສະບາຍດີ. ສະບາຍດີ. ບາຍບາຍ.